ກໍຄືເພິ່ນເອົາອັນກະປາງລະເບີດນີ້ແຫຼະ ມາເຮັດເປັນອັນນັ້ນເນາະ ມາເຮັດເປັນອັນເສົາເລົ້າເຂົ້າ. ເລົ້າອັນນີ້ແຕ່ດົນແລ້ວບໍ່? ໂອ້ ແຕ່ດົນແລ້ວເລົ້ານີ້. 80 ປີໄດ້ບໍ່? ໂອ້ ກວ່າແລ້ວ. ກວ່າແມ່ນບໍ່? ອັນນີ້ກະຕ່າເພິ່ນແບກນີ້ເພິ່ນຮ້ອງວ່າຊ່າງ. ຊ່າງ ຊ່າງເນາະ. ຊ່າງກຸຍອຸ້ຍ. ຊ່າງກຸຍອຸ້ຍ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ບ່າວໂນດຈະພາພໍ່ແມ່ພີ່ນ້ອງມາເບິ່ງເລົ້າເຂົ້າຍຸງຂ້າວໂບລານພີ່ນ້ອງເນາະ ຢູ່ທີ່ເມືອງຕາໂອ້ຍ ແຂວງສາລະວັນພີ່ນ້ອງ. ເລົ້າເຂົ້າໂຕນີ້ນີ້ຢາກຄ້າຍໆກັບອັນຢູ່ເຂດເມືອງນອງພີ່ນ້ອງ. ເອົາ ດຽວຕິດຕາມຮັບຊົມໄປນຳກັນ. ນີ້ ຂ້າງໜ້ານີ້ຈະເປັນເລົ້າເຂົ້າ ຫຼືວ່າຍຸງເຂົ້າໂບລານຂອງຄົນໃນເຂດເມືອງຕາໂອ້ຍພີ່ນ້ອງເນາະ. ເຂົາຈະບໍ່ໄດ້ເອົາໄວ້ໃກ້ໆເຮືອນເດ້ພີ່ນ້ອງ. ອັນນີ້ຈະມີໂຊນຕ່າງຫາກທີ່ວ່າເຂົາເຈົ້າເຮັດເລົ້າເຂົ້າໄວ້ນີ້. ສະບາຍດີ. ຊິໄປໃສ? ເພິ່ນຊິໄປສວນ ເອົາລູກໄປນຳເນາະ. ຫຼານເຈົ້າ. ເພິ່ນຊິໄປສວນພີ່ນ້ອງ. ເອົາ ເພິ່ນໄປວຽກ ໃຫ້ເພິ່ນໄປວຽກເນາະ. ດຽວເຮົາມາເບິ່ງຍຸງຂ້າວ ຫຼືວ່າເລົ້າເຂົ້າບູຮານຂອງຄົນຢູ່ໃນເຂດນີ້ພີ່ນ້ອງ. ແຕ່ສະໄໝກ່ອນ ຢູ່ທາງເຂດນີ້ນີ້ ມີແຕ່ສົງຄາມເດ້ພີ່ນ້ອງເນາະ ມີແຕ່ສົງຄາມ. ສະນັ້ນແລະ ທາງນີ້ຈະຖືກຖິ້ມລະເບີດຫຼາຍພີ່ນ້ອງ ລະເບີດລູກບອມຕ່າງໆນີ້ຫຼາຍເນາະ. ຊາວບ້ານເຂົາເຈົ້າກໍເລີຍພາກັນເກັບເອົາກະປາງລະເບີດພີ່ນ້ອງເນາະ ກະປາງລະເບີດນີ້ ເປັນເສົາເລົ້າຕ່າງໆຢູ່ໃນນີ້ແມ່ນໝົດເລີຍ ກະປາງລະເບີດເນາະ ຈະເປັນກະປາງລະເບີດທັງໝົດເລີຍພີ່ນ້ອງເນາະ. ໂຕນີ້ກໍແມ່ນນີ້ພີ່ນ້ອງ ໂອ້ ເກືອບອັນ 90 ເປີເຊັນ ເລົ້າເຂົ້າຢູ່ໃນຫວ່າງນີ້ນີ້ ເປັນເສົາທີ່ວ່າເພິ່ນເອົາລູກລະເບີດ ຫຼືວ່າກະປາງລະເບີດ ມາເຮັດເປັນເສົາເລົ້າພີ່ນ້ອງເນາະ ເສົາເລົ້າ. ຄົນຢູ່ເຂດນີ້ນີ້ ເຂົາຈະເກັບໄປເຮັດເສົາເລົ້າ ເສົາເຮືອນພີ່ນ້ອງ ຫຼາຍຄົນໄດ໋ເຮັດເນາະ. ແມ່ນໝົດເລີຍນີ້ນະ ເຫັນບໍ່? ນີ້ຄືຊາກສົງຄາມ ແຕ່ສະໄໝກ່ອນພຸ້ນພີ່ນ້ອງ 70-80 ປີແລ້ວເນາະ. ເລົ້າແຖວນີ້ກໍຄືກັນພີ່ນ້ອງເອີຍເນາະ ອາຍຸເລົ້າຢູ່ທາງນີ້ກໍເປັນເລົ້າປະມານ 70-80 ປີແລ້ວພີ່ນ້ອງເນາະ. ແຕ່ວ່າເສົານີ້ມັນຈະບໍ່ເປ່ເພ ມັນເພນີ້ກໍເປັນແຕ່ເລົ້າເຂົ້ານີ້ທີ່ເພິ່ນສ້ອມແປງເອົາເນາະ. ຄົນຢູ່ທາງເຂດນີ້ນີ້ ເຂົາຈະເອົາເລົ້າເຂົ້ານີ້ໄວ້ໃນນອກພີ່ນ້ອງ ເຂົາຈະບໍ່ໄດ້ເອົາໄວ້ຢູ່ໃນເຮືອນໃນຊານ. ເຂົ້ານີ້ເວລາເຂົາເອົາມາແລ້ວນີ້ ເຂົາຈະເອົາຂຶ້ນເລົ້າແບບຊີ້ໝົດເລີຍ ແຕ່ວ່າເລົ້ານີ້ຈະບໍ່ໄດ້ຢູ່ໃກ້ເຮືອນ ຫຼືວ່າເຄີເຮືອນ ຈະມີວາງມ້ຽນເລົ້າຕ່າງຫາກອີກ ກໍຄືຈຸດນີ້ພີ່ນ້ອງເນາະ ຈຸດທີ່ວ່ານີ້ ເຂົາມ້ຽນເລົ້າໂດຍສະເພາະເລີຍເນາະ. ແຕ່ວ່າເປັນເລົ້າທີ່ວ່າໜ້າສົນໃຈກໍຄືເພິ່ນເອົາອັນກະປາງລະເບີດນີ້ແຫຼະ ມາເຮັດເປັນອັນນັ້ນເນາະ ມາເຮັດເປັນອັນເສົາເລົ້າເຂົ້າພີ່ນ້ອງເນາະ. ບ່າວໂນດກໍເລີຍວ່າຈະມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ກໍຄືຈຸດນີ້ແຫຼະ. ແມ່ນໝົດເລີຍເດ້ພີ່ນ້ອງເອີຍ 90 ເປີເຊັນຢູ່ເລົ້າເຂົ້າຢູ່ນີ້ນີ້ ແມ່ນເປັນເສົາກະປາງລະເບີດໝົດເລີຍ. ໂຕນີ້ຈະເປັນເລົ້າບູຮານເນາະ ໂຕນີ້ຈະເປັນເລົ້າໃຫຍ່ອີ່ຫຼີໂຕນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ລູກລະເບີດນີ້ມີສາມລູກ ລູກກະປາງລະເບີດມີສາມລູກພີ່ນ້ອງ. ເວລາມັນຕົກລົງມາແລ້ວມັນແຕກເນາະ ມັນແຕກອອກຈາກເຄິ່ງອອກຈາກກັນ ແລ້ວມັນຊິເປັນລູກບອມບີສ່ຳກຳປັ້ນນີ້ພີ່ນ້ອງເນາະ ຫວ່ານໃສ່ພື້ນ. ດຽວນີ້ກໍຍັງເກັບບໍ່ໝົດເດ້ພີ່ນ້ອງ ໝົດກະປາງລະເບີດນີ້ເນາະ. ຍັງມີຫຼາຍ ຢູ່ພູຢູ່ຜານີ້ຍັງຫຼາຍພີ່ນ້ອງ ກະປາງລະເບີດນີ້ ແຕ່ວ່າຊາວບ້ານເຂົາເຈົ້າບໍ່ເອົາລົງມາຊື່ໆ. ແຕ່ວ່າມາໃນປັດຈຸບັນນີ້ ບາງບ້ານເຂົາຂາຍໃຫ້ກັບອັນພໍ່ຄ້າຊາວຫວຽດນາມແລ້ວພີ່ນ້ອງ ຕິດຊິງຂາຍເນາະ ເປັນເຫຼັກເສດໝົດເລີຍ. ລູກລະເບີດກໍຄືກັນ ບາງໝ່ອງເຂົາເຈົ້າເອົາຊະນວນມັນອອກ ເຂົາກໍຂາຍເປັນລູກໄປເລີຍພີ່ນ້ອງ. ນ້ຳໜັກດີໄດ໋ ໄດ້ນ້ຳໜັກດີຂະໜາດເລີຍ ແຕ່ວ່າສ່ຽງອັນຕະລາຍພີ່ນ້ອງເອີຍ. ກ່ອນຈະໄດ້ເອົາໄປຂາຍນີ້ກໍເຂົາກໍຕ້ອງໄດ້ມ້າງຫົວກະສຸນອອກ ບາງຄົນກໍຖືກແຕກໃສ່ເນາະ. ເອົາ ນີ້ແຫຼະກໍຄືຍຸງຂ້າວໂບລານພີ່ນ້ອງເນາະ ຍຸງຂ້າວໂບລານ ຫຼືວ່າວາງມ້ຽນເຂົ້າຂອງຄົນໃນເມືອງຕາໂອ້ຍ ແຂວງສາລະວັນເດີພີ່ນ້ອງເນາະ. ເອົາ ຖ້າວ່າເຮົາມາຕາມເສັ້ນທາງທີ່ໄປສະໝວຍ ຮົາກໍຈະເຫັນເລົ້າເຂົ້າແບບນີ້ຫຼາຍພີ່ນ້ອງເນາະ ເປັນເລົ້າເຂົ້າບູຮານເດ້. ໂຕນີ້ກໍເປັນເລົ້າເຂົ້າບູຮານ ແຕ່ວ່າຂ້າງເທິງນີ້ແຕ່ເມື່ອກ່ອນຈະເປັນຝາກະແຕະພີ່ນ້ອງເນາະ. ມາໃນປັດຈຸບັນເພິ່ນກໍແປງສ້ອມແປງໃໝ່ ມຸງໃສ່ສັງກະສີຮຽບຮ້ອຍພີ່ນ້ອງເນາະ. ແຕ່ກ່ອນມັນຈະມຸງຫຍ້າແບບຊັ້ນນີ້ ແຕ່ກ່ອນຈະມຸງຫຍ້າແບບນັ້ນເນາະ ມຸງຫຍ້າແບບນັ້ນແລ້ວ ແລະມາໃນປັດຈຸບັນມັນເປ້ມັນເພ ເພິ່ນກໍມ້າງອອກພີ່ນ້ອງເນາະ ເອົາອັນໄມ້ໃສ່ເດ້. ໂຕນັ້ນມັນກໍເປັນຝາກະແຕະຄືກັນ ຝາກະແຕະເພິ່ນກໍມ້າງອອກ ແລ້ວກໍໄມ້ໃສ່ ກະໝັ້ນຄົງກວ່າເກົ່າ. ເສົາແບບນີ້ນີ້ບໍ່ໄດ້ປ່ຽນເລີຍແຫຼະພີ່ນ້ອງເອີຍ ເປັນ 100 ປີພຸ້ນແຫຼະເນາະ. ອັນນີ້ກໍເກືອບ 100 ປີແຫຼະທີ່ວ່າເພິ່ນເຮັດມານີ້ ກໍຍັງບໍ່ເປ້ບໍ່ເພ. ເສົາກະປາງລະເບີດນີ້ ເສົາກະປາງລະເບີດນີ້ ມີຫວ່າງນີ້ໄດ້ຫຼາຍກວ່າໝູ່ພີ່ນ້ອງເນາະ ມີຫວ່າງນີ້ຫຼາຍກວ່າໝູ່ເລີຍ ມີຫວ່າງນີ້ຫຼາຍກວ່າໝູ່. ຢູ່ທີ່ບ້ານປິໂກະເດີພີ່ນ້ອງເນາະ ຖ້າວ່າໃຜຢາກມາຫຼິ້ນມາທ່ຽວກະມາໄດ້ເນາະ ເພິ່ນບໍ່ຮ້າຍ ແຕ່ວ່າມາແລ້ວກະຖ່າຍຮູບຫຍັງໄດ້ຢູ່ພີ່ນ້ອງ ແຕ່ວ່າຢາກເຂົ້າໄປດຶງຄັນໄດລົງບໍ່ ໄປອັນແງະເບິ່ງເລົ້າ ແງະເບິ່ງເຂົ້າເພິ່ນບໍ່ ບໍ່ໄດ້ເດີພີ່ນ້ອງ ໂຕນັ້ນຜິດ ຜິດລະບຽບເຂົາ ແລ້ວກະຜິດຜີເຂົາອີກໄດ້ ບໍ່ໄດ້ເດ້ເນາະ. ມີແຕ່ພະຍາຍາມຖ່າຍໄປເລື້ອຍໆ ຫຼືວ່າມາຖ່າຍຮູບໄດ້ ມາເບິ່ງໄດ້ ມາຊົມວິວຂ້າງຫຼັງນີ້ກໍໄດ້ ແລ້ວກໍມາເບິ່ງເລົ້າເຂົ້ານີ້ໄດ້ ຖ້າວ່າໃຜບໍ່ເຄີຍເຫັນກໍນະພີ່ນ້ອງ. ແຕ່ວ່າຢາກເຫັນກໍມາທາງເຂດນີ້ແຫຼະເນາະ ທາງເຂດນີ້ຈະຫຼາຍເລົ້າເຂົ້າອັນນີ້ພີ່ນ້ອງ ທາງເຂດນີ້ຈະຫຼາຍ ເຫັນບໍ່ ຈະເປັນເລົ້າເຂົ້າບູຮານ ຍຸງຂ້າວໂບຮານເດ້. ວິວເຂດນີ້ນີ້ເປັນວິວຫຼັກລ້ານເລີຍນະ ທາງຫຼັງເລົ້າເຂົ້າໄປນີ້ພຸ້ນ ຊາຍພູຫຼວງຕິດຈອດກັບປະເທດຫວຽດນາມ. ໂອ້ໂຕ ຍ່າງຈົນຢາກສຸດ ອັນຫວ່າງມ້ຽນເລົ້ານີ້ກໍເປັນເລົ້າເຂົ້າບູຮານເລີຍນະ. ນີ້ ເປັນເສົາກະປາງລະເບີດທັງໝົດເລີຍ ເກືອບ 90% ແຫຼະ ຢູ່ຫວ່າງນີ້. ຊ່ວງນີ້ນີ້ເພິ່ນເປັນຊ່ວງທີ່ວ່າກິນງະເນາະພີ່ນ້ອງ ກິນງະ ບຸນກິນງະກັນ ປະມານເດືອນ 12 ນີ້ແຫຼະ ຊາວບ້ານເຂົາຈະກິນງະ. ບ້ານເຮົາກໍຊິແມ່ນບຸນປີໃໝ່ເນາະ ບ້ານເຂົາກໍຊິແມ່ນບຸນປີໃໝ່ບ້ານເຂົາພີ່ນ້ອງເນາະ ກິນງະຫຼັງຈາກເກັບກ່ຽວແລ້ວ. ເຂົ້ານີ້ກ່ອນຊິເອົາເຂົ້າບ້ານໄດ້ນີ້ ເຂົາຕ້ອງເອົາມາຂຶ້ນເລົ້າຊະກ່ອນພີ່ນ້ອງເນາະ ຂຶ້ນເລົ້າແລ້ວເຮັດປະເພນີເຂົາຮຽບຮ້ອຍປຶບ ເຂົາຈຶ່ງເອົາເຂົ້າໄປກິນໄດ້ໄດ໋ພີ່ນ້ອງເນາະ. ສະນັ້ນນີ້ ເອົາຂຶ້ນເລົ້າແລ້ວ ແລ້ວເອົາເຂົ້າໄປກິນບໍ່ໄດ້ ຕ້ອງປະໄວ້ນັ້ນເລີຍ ຕ້ອງໄດ້ເຮັດປະເພນີຄອບຄັກແນ່ ຈຶ່ງເອົາເຂົ້າເມືອເຮືອນໄດ້ພີ່ນ້ອງເນາະ. ນີ້ ບ່າວໂນດເຄີຍຖາມຊາວບ້ານເຂົາເຈົ້າຢູ່ທາງເຂດນີ້ວ່າ ຄັນແມ່ນວ່າເອົາເຂົ້າໄວ້ໃນເຮືອນໃນຊານ ເວລາໜູຄາບໄປໃສ່ບ່ອນນອກບ່ອນນອນນີ້ພີ່ນ້ອງເນາະ ມັນຈະຜິດຜີ ທາງຜີເພິ່ນເນາະ ຜີທີ່ເພິ່ນນັບຖືຫັ້ນແຫຼະເນາະ ຜິດຜີໄດ້ເສຍງົວເສຍຄວາຍໄດ໋ພີ່ນ້ອງເອີຍເນາະ. ມັນບໍ່ແມ່ນຂອງງ່າຍຢູ່ທາງເຂດນີ້ນີ້ ຖ້າວ່າເຂົາເຈົ້າເຮັດຕາມຮີດຄອງເຂົາເນາະ. ສະນັ້ນແຫຼະ ຊາວບ້ານເຂົາເຈົ້າຈຶ່ງເອົາເຂົ້າເອົາເລົ້າມາປະໄວ້ພີ້ ຢູ່ໄກເຮືອນເຕີບພີ່ນ້ອງເອີຍເນາະ ຄົນລະພາກທາງເລີຍ ຈາກບ້ານເຂົາເຈົ້າ ໄກເຮືອນເຕີບເດ້ ເກືອບຫຼັກໜຶ່ງພຸ້ນແຫຼະ. ເວລາຊິມາແບກເຂົ້າໄປກິນກໍມາເອົາຢູ່ພີ້ແຫຼະເນາະ ບາງຄົນກໍໃສ່ລົດໄຖ ບາງຄົນກໍມາໃສ່ກະຍ່າງກະພາງ ມາແບກເອົາຢູ່ພີ້ພີ່ນ້ອງ ມາຕຳເນາະ ມືສີ ມາເອົາຢູ່ພີ້ແຫຼະ ສົນໆໜ້າພີ້ພີ່ນ້ອງເອີຍ. ຖືວ່າໄກເຕີບ ໄກເຕີບຈາກບ້ານເກືອບຫຼັກໜຶ່ງ ຍ່າງມາແບກເອົາ ເມືອຕຳເມືອສີຢູ່ພຸ້ນ. ຢູ່ຂ້າງໃນນີ້ຈະເປັນກະສອບພີ່ນ້ອງ ເປັນກະສອບເດີທາງນີ້ ເຂົາຈະເອົາໃສ່ກະສອບ ແລ້ວເຂົາຈະເອົາເຂົ້າໄປເລົ້າ ເລົ້າຈັ່ງຊີ້ເນາະ. ເອົາ ສຸດແຫຼະພີ່ນ້ອງເອີຍ ຕາມບໍລິເວນນີ້ກໍຈະເປັນທົ່ງໄຮ່ທົ່ງນາເພິ່ນ ຂອງຊາວບ້ານເຂົາຢູ່ເຂດນີ້. ນີ້ກໍຖືວ່າເປັນທົ່ງໄຮ່ທົ່ງນາທີ່ວ່າວິວດີທີ່ສຸດເລີຍພີ່ນ້ອງ. ໂອ້ ມາບັດນີ້ນີ້ເພິ່ນບູລະນະໃໝ່ ແລະເຮັດໃໝ່ ນີ້ຍັງເປັນທົ່ງນາຄືເກົ່າ ແຕ່ວ່າຕາຝັ່ງມັນນີ້ເພິ່ນຈະປູກມັນຊະເດ້ນີ້ ໜ້າຈະເປັນສວນມັນຢູ່ພາກເບິ່ງນະເນາະ ໜ້າຈະເປັນສວນມັນ ສວນມັນສຳປະຫຼັງຫັ້ນນະພີ່ນ້ອງເອີຍ. ປູກເຂົ້ານຳປີນີ້ ປູກມັນສຳປະຫຼັງນຳພີ່ນ້ອງ. ຊ່ວງມັນລາຄາຂຶ້ນນະ ໃຜກໍປູກແຕ່ມັນສຳປະຫຼັງ ຈົນເຂົ້າແພງເນາະ ຢູ່ທາງລາວເຮົາ ຈົນເຂົ້າແພງເລີຍ. ໄປມາແລ້ວມັນລົງບັດນີ້ ມັນລົງແລ້ວນີ້ຫຼຸບພີ່ນ້ອງເອີຍ ຫຼຸບຕະພຶດຕະພື ໃຜກໍມາຫັນມາປູກເຂົ້າຄືນ. ບັດນີ້ປູກເຂົ້າ 50% ປູກມັນ 50% ພີ່ນ້ອງເອີຍເນາະ. ບາງເຂດກໍປູກເຂົ້າ 70% ປູກມັນ 10% ປູກກ້ວຍ 10% ພີ່ນ້ອງເນາະ. ເອົາ ນີ້ກໍຄືທິວທັດທຳມະຊາດພີ່ນ້ອງເອີຍເນາະ ຫາເບິ່ງຢູ່ໃສໄດ້. ອັນນີ້ຄືທຳມະຊາດແທ້ໆເລີຍ ບໍ່ມີໂຮມສະເຕພີ່ນ້ອງ ບໍ່ມີທີ່ພັກຕ່າງໆເນາະ. ເຮົາມາ ມັນກໍຄືບັນຍາກາດຕາມຖະໜົນຫົນທາງທີ່ວ່າບ່າວໂນດໄດ້ເດີນທາງມາເບິ່ງເນາະ ເດີນທາງພາພໍ່ແມ່ພີ່ນ້ອງມາຊົມເນາະ. ຊ່ວງເຂົ້າຂຽວກະຈີນີ້ ບັນຍາກາດຢູ່ນີ້ນີ້ຄັກຂະໜາດເລີຍພີ່ນ້ອງ ຄັກຂະໜາດເລີຍ. ພຸ້ນ ເວລາເຮົາແນມໄປເບື້ອງພຸ້ນ ເຮົາຈະເຫັນພູເຂົາ ພຸ້ນ ພູເຂົານັ້ນນະ ບັກງາມໆເລີຍພີ່ນ້ອງເອີຍເນາະ ບັກງາມເລີຍ ບັກງາມໆເລີຍ. ແນມໄປພຸ້ນ ເຫັນບໍ່ ພູເຂົາສາຍພູຫຼວງ ພາກເບື້ອງນັ້ນນະຈະເປັນເຊກອງເດີພີ່ນ້ອງເນາະ ຫຼືວ່າຈະໄປດາກຈຶງນັ້ນເອງ. ໂອ້ ນີ້ ສະບາຍດີ ໄປຊິເລີ. ສະບາຍດີ. ໄປໃສ? ໄປກວນມັນ. ໄປກວນມັນ. ໂອ້ ໂດຍ ເຮົາຖາມແດ່ໜ້ອຍໜຶ່ງ ກ່ຽວກັບເລົ້ານີ້ ເລົ້າອັນນີ້ແຕ່ດົນແລ້ວບໍ່? ໂອ້ ແຕ່ດົນແລ້ວເລົ້ານີ້. ເລົ້ານີ້ແຕ່ດົນ ຈັກເທົ່າໃດປີແລ້ວ. ຈັກເທົ່າໃດປີແລ້ວແມ່ນບໍ່? ມັນຫຼາຍປີແລ້ວ. ແຕ່ສົງຄາມພຸ້ນບໍ່? ແມ່ນ. ໄດ້ບໍ່ ເກືອບ 70-80 ປີນະ? ຮະ? ປະມານນັ້ນບໍ່ 80 ປີໄດ້ບໍ່? ໂອ້ ກວ່າແລ້ວ. ກວ່າແມ່ນບໍ່? ປ້າ ແຕ່ລຸ້ນພໍ່ລຸ້ນພຸ້ນເນາະ. ກໍແຕ່ລຸ້ນພໍ່ລຸ້ນແມ່ເດ້ ກໍມັນຍັງຢູ່ນີ້ເຮົາປູກກັນ. ມີແຕ່ເສົາກະປາງລະເບີດໝົດເລີຍເນາະ. ແມ່ນ. ມີແຕ່ບ້ານດຽວນີ້ເນາະທີ່ມີຫຼາຍກວ່າໝູ່ເນາະ. ແມ່ນ. ແຕ່ກ່ອນນີ້ສົງຄາມໝົດເລີຍທາງນີ້ແມ່ນບໍ່? ກໍສົງຄາມແລ້ວທາງນີ້ ເບິ່ງນີ້ ເສັ້ນສົງຄາມ. ຕອນອັນນັ້ນທາງເກົ່ານີ້ມີແຕ່ລົດຕາຍ ລົດອັນນັ້ນຈີນ ແລະລົດຫວຽດຫັ້ນເດ້. ເຂົາມັນເສິກອາເມລິກາແຕ່ກີ້. ແຕ່ກີ້ເນາະ. ຍັງລຸ້ນພໍ່ລຸ້ນແມ່ຫັ້ນແຫຼະ. ເຈົ້າກໍທັນບໍ່ລຸ້ນສົງຄາມແຕ່ກີ້? ໂອ້ຍ ບໍ່ແລ້ວ. ບໍ່ທັນເນາະ ຫາກເຈົ້າຍັງບໍ່ທັນເນາະ. ໂດຍ. ປາໂທ້ ບໍ່ທັນນະ. ເອົາໆໆ ພີ່ນ້ອງເອີຍ ອັນຍັງມີບຸນຢູ່ເດ້ເນາະ ຢູ່ໃນບ້ານເນາະ ເພິ່ນຍັງຊິເຮັດບຸນເລົ້າຢູ່ບໍ່? ຍັງບຸນ. ເດືອນໃດເພິ່ນເຮັດບຸນເລົ້າທາງນີ້? ກະອັນນັ້ນ ບຸນເວລາເດືອນ 3. ເດືອນ 3 ປີໜ້າ. ໂດຍ. ໂອ້ ຄິດວ່າເດືອນ 12 ບໍ່ແມ່ນເນາະ. ເຂົາຮ້ອງບຸນຫຍັງທາງນີ້? ພາສາທາງນີ້ເຂົາຮ້ອງ ບຸນລະປືບ. ລະປືບ. ແມ່ນ. ໂອ້ ລະປືບເນາະທາງນີ້ເນາະ. ກິນງະບໍ່ມີເນາະທາງນີ້ ກິນງະ. ບໍ່ມີກິນງະ ອັນເວລາແລ້ວ ຍາມນີ້ລະກິນງະ. ອັນນັ້ນເດືອນ 12 ເດືອນ 1 ເດືອນ 2 ກິນງະຫັ້ນໃດ. ຢາກເຮັດແກ່ບຸນງະ. ບຸນງະ. ລະປືບມາຕ່າງຫາກອີກເນາະ. ຕ່າງຫາກລະປືບ. ຫາກເດືອນ 3 ຕ້ອງໄດ້ເຮັດແມ່ນບໍ່? ເດືອນ 2 ເດືອນ 3. ອັນນີ້ ອັນນັ້ນເດືອນ 12 ເດືອນ 1 ເດືອນ 2 ນີ້ກະກຳລັງຢາກກະກຽມເຮັດອັນນັ້ນບຸນງະ. ບຸນງະນີ້ຄືແບບບຸນເລົ້າເຂົ້ານີ້ເລີຍເນາະ. ແມ່ນ. ແລະລະປືບນີ້ຄືບຸນເຮັດບຸນໃຫ້ພີ່ນ້ອງ. ອັນນັ້ນລະປືບນີ້ນະ ເຮົາເຮັດບຸນອັນນັ້ນເດ້ ເຂົາຫຼົກເອົາອັນນັ້ນ ແຕ່ກີ້ມັນພໍ່ແມ່ຕາຍເດ້. ເອົາຫຼົກເອົາສົບແຕ່ເກົ່າ ໂດຍ ຂຶ້ນມາເຮັດບຸນ. ແມ່ນ. ພີ່ນ້ອງ ລະປືບຕົວນັ້ນ. ຄວາມຮູ້ເດີ້ນີ້ເດີ້ ຄວາມຮູ້ທາງອັນ ທາງເຂດຊົນນະບົດເຮົາ ຫຼືທາງຊົນເຜົ່າເຮົາ ທີ່ວ່າເພິ່ນດຳເນີນມາແຕ່ລຸ້ນພໍ່ລຸ້ນແມ່ເນາະ. ແມ່ນ. ເອົາໆ ຂອບອົກຂອບໃຈເອີຍ. ຂອບໃຈ. ໂດຍ ໂດຍ ໂດຍ. ໃສເລົ້າເຈົ້າ? ອັນນີ້ ເອົາ ພີ່ນ້ອງ ບໍລິເວນນີ້ກໍເປັນບໍລິເວນທີ່ວ່າເພິ່ນມ້ຽນເລົ້າເຂົ້າ ຫຼືວ່າຍຸງຂ້າວເນາະ. ຍຸງຂ້າວແຖວນີ້ນີ້ຈະເປັນຍຸງຂ້າວໂບຮານທັງໝົດເລີຍເນາະ ເປັນເລົ້າເຂົ້າບູຮານທັງໝົດເລີຍພີ່ນ້ອງເນາະ. 100 ກວ່າປີພີ່ນ້ອງ. ເຮົາຖາມພໍ່ເພິ່ນເມື່ອກີ້ນີ້ ເພິ່ນກໍວ່າ ໂອ້ ກ່ອນເພິ່ນອີກ ເພິ່ນວ່າ. ຄິດເອົາເທົ່ານັ້ນແຫຼະພີ່ນ້ອງ ເທົ່າໃດຊົ່ວຄົນພີ່ນ້ອງເອີຍເນາະ. ເລົ້າເຂົ້າແຖວນີ້ນີ້ ເຂົາຈະບໍ່ໄດ້ເອົາໄວ້ຢູ່ເຮືອນຢູ່ຊານເຂົາເຈົ້າ ເຂົາຈະເອົາໄວ້ຢູ່ໃນວັງນີ້ໝົດເລີຍ. ບໍ່ວ່າຈະເປັນເລົ້າເຂົ້ານ້ອຍ ເລົ້າເຂົ້າໃຫຍ່ພີ່ນ້ອງເນາະ ຈະຢູ່ວັງນີ້ເລີຍ. ແຕ່ມັນຄັກກໍຄືເຂົາເຈົ້າເອົາກະປາງລະເບີດຫັ້ນພີ່ນ້ອງ ເອົາມາເຮັດອັນນີ້ ເອົາມາເຮັດເສົາເລົ້າເຂົ້ານີ້ເນາະ. ບັນຊວນ ອີ່ແມ່ເອີຍ ບັນຊວນ ບັນຊວນ. ຢຸດ ຖາມແດ່ ຊິໄປຊິເລີ ເປາະໃຈແຫຼະ. ເຈົ້າກາງໄມ້ ເອົາໄມ້. ໂອ້ ໄປເອົາຟືນ. ຝາກຕົວໄດ້ ໄປໄຮ່ບໍ່? ໄປໄຮ່ແລ້ວເອົາຟືນ. ແມ່. ອັນນີ້ອັນຫຍັງເພິ່ນຮ້ອງນີ້? ອຸ້ຍ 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 ແບກຫາມ. ແຕ່ວ່າຮ້ອງອາຈ້ອຍບໍ່ນີ້? ອາພາງ ກະພາງ ຊ້າງ ຊ້າງ. ໂອ້ ທາງນີ້ຮ້ອງຊ້າງເນາະ. ຊ້າງ. ອັນເພິ່ນນີ້ແມ່ນຖືພ້າໄປພ້ອມ ແລ້ວກະຖືນ້ຳກິນໄປພ້ອມ ນ້ຳຕົ້ມເດີພີ່ນ້ອງ. ອັນນີ້ກະຕ່າເພິ່ນແບກນີ້ເພິ່ນຮ້ອງວ່າຊ້າງ ຊ້າງ ຊ້າງເນາະ. ຊ້າງກຸຍອຸ້ຍ ຊ້າງກຸຍອຸ້ຍ. ເອົາໄວ້ແບກໄມ້ ເອົາໄວ້ແບກເຄື່ອງຕ່າງໆ. ເຢິງບໍ່? ເຢິງບໍ່? ເຢິງເນາະ. ອັນນີ້ຮືດບໍ່ແມ່? ອັນນີ້ ຮືດ ກະບົກ. ເຂົາຮ້ອງກອກເດີບໍ່? ກະບົກ ກະບົກ ກະບົກ. ໂອ້ ທາງນີ້ນັ້ນ ຜູ້ຍິງເພິ່ນຈະສູບຢານີ້ພີ່ນ້ອງ. ອັນນີ້ຄືຢາອັນນັ້ນ ຢາອັນ ເພິ່ນຊິຮ້ອງວ່າຢາຫຍັງ? ຢາເຮັດຕະ. ຢາອັນເຮັດເອງ ປູກເອງເນາະ ເພິ່ນຮ້ອງເນາະ. ອັນເຮັດເປັດກະແຕະນະ. ເຕີຍຢາໄງຕະ ເຕີຍຢາເຮັດເປັດ. ຢາອັນນີ້ນະ ເພິ່ນປູກເອງ ແລ້ວເພິ່ນເອົາມາຊອຍໆ ແລ້ວເພິ່ນຕາກແຫ້ງຢູ່ໜ້າບ້ານ. ຕາກແຫ້ງຢູ່ໜ້າບ້ານ ແລ້ວເພິ່ນເອົາມາສູບເອງ. ໂຕນີ້ນີ້ ໄປໄຮ່ໄປສວນນີ້ຕ້ອງຖືໄປນຳ. ຕ້ອງສູບ ຕ້ອງຖືໄປນຳ. ຂາດເຂົ້າຂາດນ້ຳນີ້ບໍ່ໄດ້. ຂາດເຂົ້າຂາດນ້ຳນີ້ໄດ້ ແຕ່ວ່າຂາດຢາສູບນີ້ບໍ່ໄດ້ເລີຍພີ່ນ້ອງເອີຍ. ທາງເຂດນີ້ໄດ໋ ນີ້ ເຫັນເດ້ ນີ້ ອັນນີ້ຄືໃບຢາສູບ ຫືດເນາະ ຫືດ. ຖ່າຍ ຖ່າຍເອົາລົງຢູທູບ. ເປາະໆ ແມ່ເອີຍ. ໂດຍ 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 ຂອບໃຈເດີ. ໂດຍ ໂດຍ ພຸ້ນ ຢ້ານບ້ານຮູບຄືຂີ້ເອີຍ. ບໍ່ຂີ້ຮ້າຍ ບໍ່ຂີ້ຮ້າຍ ງາມ ງາມ. ເອົາ ແມ່ເພິ່ນຊິໄປໄຮ່ໄປສວນ ໄປຕັດເອົາໄມ້ ໄປແບກໄມ້ມາພີ່ນ້ອງເອີຍເນາະ. ພຸ້ນແຫຼະ ເຢິງເຕີບຢູ່ຫົວພູພຸ້ນແຫຼະ ພຸ້ນ ໄກເຕີບ. ແມ່ເພິ່ນໄປບໍ່ໄດ້ໃກ້ໆໃດເນາະ. ເອົາ ນີ້ກໍຄືວິຖີຊີວິດໄທບ້ານເຂົາເຈົ້າ. ແຕ່ວ່າຜູ້ຍິງຢູ່ໃນເຂດນີ້ນີ້ ແມ່ນຜູ້ຍິງທີ່ວ່າເຂົາເຈົ້າເຮັດກ່ຽວກັບອັນກະເສດແບບຊີ້ໝົດພີ່ນ້ອງເນາະ. ໄປໄຮ່ໄປສວນຕ່າງໆ ໄປຫາຢູ່ຫາກິນ ຄືໜ້າທີ່ຂອງຜູ້ຍິງ. ແຕ່ວ່າວຽກໜັກໆ ບາງວຽກກໍເປັນຂອງຜູ້ຊາຍເນາະ ຕ້ອງໄດ້ເຮັດ. ແຕ່ວ່າເປັນບາງເຂດທີ່ວ່າບໍ່ໂນດໄປນີ້ ຜູ້ຊາຍຜູ້ຍິງກໍເຮັດນຳກັນພີ່ນ້ອງເນາະ ເປັນບາງເຂດເທົ່ານັ້ນເດີ. ແຕ່ວ່າບາງເຂດທີ່ວ່າເຂົາເຈົ້ານັບຖືກັນມາແຕ່ດົນແຕ່ນານ ແລ້ວກໍເຄັ່ງເລື່ອງອັນນີ້ພີ່ນ້ອງເນາະ. ແຕ່ວ່າບໍ່ໂນດກໍບໍ່ຮູ້ດອກວ່າເປັນຫຍັງຄືບໍ່ຢາກຊ່ອຍຜູ້ຍິງເຮັດວຽກເຮັດງານຫັ້ນນະເນາະ ບໍ່ໂນດກໍບໍ່ຮູ້ຄືກັນ. ແຕ່ວ່າບໍ່ໂນດເຫັນບາງເຂດຊື່ໆ ທີ່ວ່າເພິ່ນບໍ່ຊ່ອຍກັນ ບາງເຂດເຂົາກໍຊ່ອຍກັນພີ່ນ້ອງເອີຍ. ເອົ້າ ນີ້ແຫຼະກໍຄືວິຖີຊີວິດໄທບ້ານເຂົາເຈົ້າເນາະ ທາງເຂດຊົນນະບົດລາວເຮົາກໍຊິເປັນແບບຊີ້ພີ່ນ້ອງເນາະ. ອ້າວ ພີ່ນ້ອງ EP ນີ້ກໍເປັນ EP ທີ່ວ່າບ່າວໂນດໄດ້ພາພໍ່ແມ່ພີ່ນ້ອງມາເບິ່ງຍຸງຂ້າວໂບລານ ຫຼືວ່າເລົ້າເຂົ້າບູຮານນັ້ນເອງເນາະ. ເປັນເລົ້າເຂົ້າປະມານ 100 ກວ່າປີພີ່ນ້ອງເອີຍ ຫຼາຍຊົ່ວຄົນແລ້ວແຫຼະ ທີ່ວ່າມັນມາຕັ້ງຢູ່ນີ້ເນາະ. ໄກຈາກເຮືອນນີ້ປະມານ 1 ກິໂລພີ່ນ້ອງເນາະ. ຖ້າວ່າໃຜຊິມາເອົາເຂົ້າໄປກິນກໍຕ້ອງຍ່າງມາເອົາຢູ່ພີ້ແຫຼະ ແບກໃສ່ກະຊາງ ໃສ່ອາຈ້ອຍ ໃສ່ກະພາງຫັ້ນແຫຼະ ໃສ່ທາງຫຼັງນີ້ ແບກກຸຍໄປ ໄປຕຳຢູ່ເຮືອນ ຫຼືວ່າໄປສີຢູ່ເຮືອນນັ້ນເອງເນາະ. ເລົ້າເຂົ້ານີ້ແມ່ນເລົ້າເຂົ້າທີ່ວ່າຢູ່ໃນບ້ານປີໂກະພີ່ນ້ອງ ຢູ່ເມືອງຕາໂອ້ຍ ແຂວງສາລະວັນເດີພີ່ນ້ອງເນາະ. ເອົາ ຖ້າວ່າໃຜຢາກມາຫຼິ້ນມາທ່ຽວກໍມາໄດ້ພີ່ນ້ອງ ເພິ່ນບໍ່ຮ້າຍ ແຕ່ວ່າມາຖ່າຍຮູບ ມາຖ່າຍຄລິບ ມາຫຍັງມາເບິ່ງໄດ້ເນາະ ໄດ້ ບໍ່ວ່າຈະເປັນນັກທ່ອງທ່ຽວທາງຝັ່ງໄທ ຫຼືຝັ່ງລາວ ຫຼືວ່າຕ່າງປະເທດ ຢາກມາທ່ຽວມາຫຼິ້ນໄດ້ພີ່ນ້ອງເອີຍເນາະ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງ ທີ່ວ່າບ່າວໂນດໄດ້ພາພໍ່ແມ່ພີ່ນ້ອງມາຫຼິ້ນມາທ່ຽວ ມາເບິ່ງຍຸງຂ້າວບູຮານເນາະ. ກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນແຫຼະ ທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງ. ບາຍບາຍ ເຈີກັນ EP ໜ້າພີ່ນ້ອງເອີຍເນາະ. ເດີນທາງກັບສະຫວັນນະເຂດບາດນີ້.